ແຂງເລີຍນີ້ເນາະ. ໂດຍ ມັນຊິຍາກໜ້ອຍໜຶ່ງ. ໄມ້ຕາຍໝາດ. ຄັນມັນບໍ່ແຫ້ງນີ້ສະບາຍກວ່າ. ມັນໄມ້ ພໍດີໄມ້ຕາຍໝາດເດ້ພີ່ນ້ອງ. ຍັງບໍ່ຟືນຢູ່ນັ້ນບໍ່? ຍັງ. ຍັງສະບາຍ ອ້າຍຊິເຮັດກິນສະບາຍ ມີຟືນ. ແມ່ນ ເອົາເມືອຢູ່ວານນີ້ ເກັບຂຶ້ນໃນລົດ ອັນວ່ານ້ອງເພິ່ນເກັບໃຫ້ໃສ່ລົດມື້ວານ ໄວ້ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ ຍັງບໍ່ມີຟືນໃຊ້. ຊື້ມັນກໍແພງ ຖ່ານດຽວນີ້. ແພງບໍ່? ໂດຍ ແຕ່ກີ້ກະເປົາ 30 ປາຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ເບິດສູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງໝໍຍາວ Channel ອີກຄືເກົ່າແຫຼະ ພີ່ນ້ອງເອີຍ. ຊ່ວງເຊົ້າໆ ສວຍໆ ຈັກໜ້ອຍຈັກໜ້ອຍເນາະ. ສະບາຍດີສາວ. ສະບາຍດີ. ໂອ້ ທຳຄວາມສະອາດດີແທ້. ຢູ່ສະບາຍ. ມັນຈັ່ງຢູ່ສະບາຍເນາະ. ໂດຍ. ສະອາດສະອ້ານບາດນີ້. ໂອ້ ພີ່ນ້ອງເອີຍເນາະ ຮຽບຮ້ອຍເນາະ. ຮຽບຮ້ອຍ. ຊຸດຫຼັງຄາເທິງຮຽບຮ້ອຍ ພີ່ນ້ອງເນາະ. ເຫຼືອແຕ່ກໍ່ບາດນີ້ ພີ່ນ້ອງເອີຍ. ນີ້ລະວຽກບໍ່ແພງ ເວລາ 10 ລ້ານ. ໂອ້ຍ ເປັນໄດຊະເນາະ. ຢູ່ໄປກ່ອນ ຢູ່ໄປແບບນີ້ແຫຼະກ່ອນເນາະ. ໄປຫານ້ອງລາກ່ອນເດີ. ໂດຍ. ໂອ້ຍ ພີ່ນ້ອງ ຮຽບຮ້ອຍແລ້ວເຮືອນເນາະ ອັນນ້ອງແຕງຈິງເນາະ. ອັນນີ້ກະແມ່ນ້ອງໃຈດີນອນເນາະ. ກິນເຂົ້າກັບຫຍັງຫັ້ນນະ? ໂດຍ ຕະກີ້ແຖວນີ້ ໂອ້ຍ ຫຼາຍນີ້ ຫຼາຍ ແມ່ປູກ ເອົາມາປູກຢູ່ເຮືອນນີ້ໄດ້ການເດ້. ປູກແຕ່ບ່ອນດຽວ ບ່ອນພຸ້ນ. ສະບາຍດີເດີ. ມັນໃຫຍ່ ໃຫຍ່ມັນ. ສະບາຍດີ. ໄດ້ແລ້ວບໍ່? ສະບາຍດີເດີ. ພັກເບຣກ ພໍດີຊິຮ້ອນຕົວນັ້ນແຫຼະ ມັນຍາວໂພດລາວ. ເຂົ້າກ່ອນລາວ ຫິວເຂົ້າ. ເຂົ້າກັບຫຍັງນະ? ກິນເຂົ້າ ລົບກັບນ້ອງເພິ່ນເດີ ແຕ່ບໍ່ຍາວເດີ. ເຂົ້າກັບປີ້ງໝູ. ກະດູກໝູ. ໂອ້ຍ ໄດ້ກະດູກ ໄດ້ກະດູກໝູມາແຕ່ໃສ? ບ່າວນິວເອົາໃຫ້ເງິນ 50 ພັນ. ໂອ້ ມື້ວານນີ້ກໍເລີຍຊື້ກະດູກໝູ ບໍ່ມີອາຫານກິນ. ໜໍ່ໄມ້ເດ້? ໜໍ່ໄມ້ໝົດແລ້ວ ໝົດແລ້ວ. ມັນກໍບູດແລ້ວ ສອງສາມມື້ແລ້ວ. ເອົາຕົ້ມໄວ້ຕົວເນາະ. ໂດຍ. ນ້ອງເພິ່ນກຳລັງເຮັດຟືນ ພີ່ນ້ອງເນາະ. ຕັດຕົວນີ້ເພາະວ່າມັນຍາວ. ແຂງບໍ່? ຕັດເລີຍ ຕັດເລີຍ. ກົບກໍຕັດຮຽບຮ້ອຍເນາະ. ວ້າຍ ນັ່ງບ່ອນນີ້. ບໍ່ນັ່ງດອກ. ເອົາ ເອົາໂລດ. ຂາດ. ໂອ້ ແຂງເລີຍນີ້ເນາະ. ໂດຍ. ມັນຊິຍາກໜ້ອຍໜຶ່ງ. ໄມ້ຕາຍໝາດ. ຄັນມັນບໍ່ແຫ້ງນີ້ສະບາຍກວ່າ. ມັນໄມ້ ພໍດີໄມ້ຕາຍໝາດເດ້ ພີ່ນ້ອງ. ຍັງບໍ່ຟືນຢູ່ນັ້ນບໍ່? ຍັງ. ຍັງສະບາຍ ອ້າຍຊິເຮັດກິນສະບາຍ ມີຟືນ. ແມ່ນ ເອົາເມືອຢູ່ວານນີ້ ເກັບຂຶ້ນໃນລົດ ອັນວ່ານ້ອງເພິ່ນເກັບໃຫ້ໃສ່ລົດມື້ວານ ໄວ້ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ ຍັງບໍ່ມີຟືນໃຊ້. ຊື້ມັນກໍແພງ ຖ່ານດຽວນີ້. ແພງບໍ່? ໂດຍ. ແຕ່ກີ້ກະເປົາ 30 ປາຍພັນເນາະ ດຽວນີ້ມັນກວ່ານັ້ນນີ້. ຕອນແບບວ່າໄປເຮັດວຽກກໍຄື ແຂງເນາະ. ໄມ້ຕາຍໝາດ ພີ່ນ້ອງເອີຍ. ໄມ້ຕາຍໝາດບໍ ແບບນີ້? ໄມ້ຕາຍໝາດ ບ້ານເຈົ້າເອີ້ນໄມ້ຫຍັງ? ໃບຕາຍໝາດ. ໄມ້ຕາຍໝາດ ບ້ານອ້າຍເອີ້ນ ໄມ້ຍັງບໍ່ແຫ້ງຄັກນະ. ບ້ານເຈົ້າເອີ້ນໄມ້ຫຍັງ? ອັນ ຢວກເຂົ້າລຶ ຢວກເຂົ້າລຶ ຢວກ ຢວກເຂົ້າລຶ ຄືໝາຍຄວາມວ່າໄມ້ໄຕ້ມັດບໍ່? ໂດຍ. ຍາກເນາະ. ຍາກ ເຫັນບໍ່ ແຕ່ນ້ອງຈັກຮູ້ນຳໃຜ. ຈູດນີ້ກະຍາກເນາະ. ໂດຍ. ຈູດກໍບໍ່ຢາກລຸກປານໃດພີ່ນ້ອງເອີຍ ມັນຍັງບໍ່ແຫ້ງເດ້. ບໍ່ ອ້າຍຄືບໍ່ຮູ້ພາສານ້ອງ ນ້ອງຄືຮູ້ພາສາ. ໂອ້ຍ ຄືຖາມຄຳນີ້ເນາະບັດ. ອັນນັ້ນແຫຼະເນາະ ຈັກຮູ້ບໍ່ນຳໃຜ. ເຮັດຈັ່ງໃດ ນ້ອງກໍຍັງບໍ່ເຂົ້າໃຈ. ເຮັດຈັ່ງໃດຊະບັດນີ້ ໂຕກະສອນເຕັງຕິ. ຟືນ ຟືນວາງໃດຟືນນະ? ຟືນ ອຸ້ຍ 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 ໂດຍ ອຸ້ຍນີ້ຟືນເນາະ. ໂດຍ. ໂອ້ ເອົາ ເອົາຢວກເຂົ້າແທ້ໆ ຍຸ ຟືນຍັງບໍ່ທັນແຫ້ງກະຈຸບໍ່ໄດ້. ເອົາ ຈຸກັບຍຸນີ້ກະຄືກັນເນາະ. ຈຸ ຍຸ ໂດຍ. ຍຸບໍ່? ສະບາຍດີ. ຍຸບໍ່? ຍຸ ແມ່ນຫຍັງຍຸ? ຍຸເອົາກະຈຸ ຈຸໄຟ ຈຸໄຟ. ຄ້າຍໆກັນນັ້ນນະເນາະ. ຄັບ ຍຸນີ້ແມ່ນຈຸແລ້ວເນາະ. ໂດຍ. ອຸ້ຍນີ້ແມ່ນຟືນເນາະ. ອຸ້ຍນີ້ຟືນ. ອຸ້ຍ ກະຕ່າງກັນເດ້. ອຸ້ຍນີ້ຟືນ ຍຸນີ້ແມ່ນຈຸໄຟພີ່ນ້ອງເອີຍ. ອຸ້ຍ ອຸ້ຍ ກະແມ່ນວ່າໄຟ. ອຸ້ຍ ອຸ້ຍ ອຸ້ຍນີ້ຟືນ ຟືນ. ອຸ້ຍ ຟືນ. ເດ້ຊະ. ອຸ້ຍ ກະຟືນ. ເດີ. ນ້ອງ ໂອ້ຍ ໃຫ້ກັນຮູ້ກັນ ມາມ່ວນກັນ. ລາວນີ້ຍັງບໍ່ແລ້ວທົ່ວເທື່ອເນາະ. ກຸ້ມບໍ່ປີນີ້? ໜ້າຝົນນີ້ກຸ້ມບໍ່? ບໍ່ກຸ້ມ ຄັນເຮົາບໍ່ເອົາຕື່ມ. ບໍ່ກຸ້ມເນາະ. ໂດຍ. ອັນນີ້ຄັນ ໃສ່ເກີບເປີດໜ້າບໍ່? ໃຜຊິຮູ້? ເກີບຄືເຈົ້ານີ້ນະ. ບໍ່ມີ ບໍ່ມີ. ໃຜຊິໃສ່ມາ? ຢ້ານປະຢູ່ໃສບໍ່ຈັກ. ບໍ່ກຸ້ມເນາະ. ໂດຍ ບໍ່ກຸ້ມ. ເອົາຕື່ມອີກ ໜຶ້ງເຂົ້າ ໜຶ້ງນ້ຳ ເຮັດຢູ່ເຮັດກິນພີ່ນ້ອງເອີຍເນາະ ບໍ່ກຸ້ມ. ໂດຍ ແບບວ່າຖາງໄຮ່ ແລ້ວກະຈູດ ແລ້ວກະເອົາຟືນຢູ່ໄຮ່ຕໍ່. ຄັນແບບວ່າຢູ່ໄຮ່ນັ້ນຫຼາຍ ຄັນເກີນກະໄດ້ຫຼາຍ. ບໍ່ໄດ້ໄປຕັດໄມ້ຢູ່ໄຮ່ບໍ່ມື້ນີ້? ບໍ່ ຍັງ ອ້າຍເຄີຍລະວ່າຍັງຄາວຽກ ຍັງ ແຂງພີ່ນ້ອງເນາະ. ລາວຕັດຢາງໂບງ ຕັດຢາງໂບງ ກັບເຈົ້າຈ້າງກໍຢາງໂບງເຂົາເອງ ເຮົາກໍທຳ ກໍຍັງບໍ່ຮູ້. ເພິ່ນປູກຈັກປີນ້ອງ? ຢາງໂບງນີ້ເຂົາຈະໄດ້ຕັດ ປີໜຶ່ງໄດ້ຕັດຢູ່ບໍ່? ໄມ້ຢາງໂບງນີ້ ໂບງນີ້ປີໜຶ່ງບໍ່ໄດ້ຕັດ ບໍ່ໄດ້ຕັດ ຫຼາຍປີເດ້ ຄັນຊ່ຳນີ້ນະ 4-5 ປີພຸ້ນແຫຼະເນາະ. ໂດຍ. ສ່ຳກັນກັບໄມ້ວິກພຸ້ນແຫຼະ ບ່າວຍາວ. ເພິ່ນເອົາໄປເຮັດທູບເດ້ ກາບມັນ ເພິ່ນເອົາໄປເຮັດຫຍັງນະ? ທູບ ທູບ ແມ່ນ ທູບ ເຂົາເຮັດທູບ. ແມ່ນ ແມ່ນ. ໂຕມັນເປັນຢາງນັ້ນບໍ່ ຫຼືວ່າມັນເປັນໄມ້? ກະໂຕນັ້ນແຫຼະ ໂຕອັນເປືອກມັນນະ ໄປເຮັດທູບເຂົາຈູດນັ້ນເດ້. ຄັນເພິ່ນເອົາໄປເຮັດຫຍັງຊະ? ຈັກໄປຖາມແມ່ນ້ອງໄອ້ຕົງນີ້ ລາວວ່າເຂົາໄປເຮັດເກີບລະ. ໂອ້ໂຫ ບໍ່ແມ່ນແລ້ວໂຕນັ້ນ ມົ້ວແລ້ວໂຕນັ້ນ. ມົ້ວບໍ່? ມົ້ວແລ້ວ ມົ້ວແຮງອີ່ຫຼີໂຕນັ້ນນະ. ໂຕທູບມັນຍັງມີໂອກາດຢູ່ໃດ໋. ເກີບ ກໍບໍ່ຮູ້ວ່າເພິ່ນໄປເຮັດຫຍັງ ກໍໜ້າເຮັດທູບນີ້ແຫຼະຂ້ອຍວ່າ. ເຂົາເຮັດເນາະ ວ່າລະ ອ້າຍວ່າໜ້າຊິເຮັດແຕ່ທູບນີ້ແຫຼະ ເຮັດທູບ ເຮັດຢາກັນຍຸງນີ້ ພວກນີ້ ຄິດວ່ານະ. ເອົາ ເຈົ້າໄດ້ຍິນໃຜຊິເວົ້າ? ເວົ້າມົ້ວໄປຊື່ນະ. ເວົ້າມົ້ວ. ເອົາ ເຈົ້າລອງເບິ່ງ ເຈົ້າລອງຖາມພໍ່ແມ່ພີ່ນ້ອງເບິ່ງດູ. ຜູ້ໃດຮູ້ FC ຜູ້ໃດຮູ້ເນາະ ກະຄອມເມັນມາບອກແດ່ເດີພີ່ນ້ອງເດີ. ອັນໄມ້ຢາງໂບງນີ້ ເພິ່ນເອົາໄປເຮັດຫຍັງເນາະ? ເຮັດກ່ຽວກັບເກີບ ຫຼືວ່າເຮັດທູບເນາະ? ເກີບນີ້ຕັດໄປໂລດເຖິກເອີຍ. ຕັດໄດ້ບໍ່? ຕັດແລ້ວເກືອບ ແທບຊິເປັນ. ເອົາ ນີ້ ເອົາ ກິນເຢັນກ່ອນ ລະລາຍເບິດແລ້ວນີ້. ໂອ້ ມີໄຂ່ມຸກອີກເນາະ. ໂອ້ ມີໄຂ່ມຸກອີກນີ້. ໂອ້ ຊື້ນ້ຳປັ່ນມາຝາກລາວກ່ອນພີ່ນ້ອງ ເຫັນລາວເຮັດເມື່ອຍໆ. ຂອບໃຈເດີ. ໂດຍ. ລະລາຍເບິດແລ້ວປະຈະ. ຮ້ອນເນາະພີ່ນ້ອງເອີຍ ອາກາດເລີ່ມຮ້ອນອີກແລ້ວ ມາຫາສາກຜ້າກ່ອນ. ເຈົ້າ ແມ່ນບໍ່ ຂອງເຈົ້າບໍ່ ອັນແຊ່ໄວ້? ແມ່ນແຫຼະ ຂອງຂ້ອຍນະ ແຊ່ໄວ້ເມື່ອແລ້ວກໍບໍ່ມີແຟັບໃສ່ ຊື້ ຊື້ເອົາ ບໍ່ ຊິຊື້ນ້ຳຢາປັບຜ້ານຸ່ມເມືອ. ບໍ່ ເຈົ້າບໍ່ໃຊ້ແຟັບ? ບໍ່ ກໍເປືອງຫຼາຍຕົວະ ເປືອງຫຼາຍ ເອົານ້ຳຢາປັບຜ້ານຸ່ມມາໃສ່ແລ້ວກໍຈົບນະ ວ່າເນາະ ເອົາເສຍເດ້ ມັນຊິອອກບໍ່ຊະ ຂີ້ໄຂ່ເຮົາ ບໍ່ອອກແຫຼະ ອອກຢູ່ໃດ ອອກບໍ່? ແຕ່ກໍ ສົດຊື່ນ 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 ແຊບບໍ່? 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 ແຊບ ຈ້າງນ້ອງຂອງຫຍັງ ນ້ອງນີ້ບໍ່ ຊັກເສື້ອຜ້າໃຫ້ ຈ້າງເອົາແລ້ວລະ ໂຕ ບໍ່ຕ້ອງຈ້າງກໍໄດ້ ໂຕລະ ມື້ນີ້ນ້ອງແບບວ່າແລ້ວເຮັດວຽກນີ້ ນ້ອງບໍ່ໄດ້ເຮັດຫຍັງເນາະຕອນນີ້ ບໍ່ໄດ້ເຮັດຫຍັງເນາະ ຊັກເສື້ອໃຫ້ເດີ ໂດຍ ຈັກເກງໃນພ້ອມເດີ ໂອ້ ນ້ຳລາວຄັກເດ້ພີ່ນ້ອງນີ້ເນາະ ຄັກ ຊັກເສື້ອຜ້າຄັກ ເຈົ້າຊິດຸຂົນມາບໍ່? ເວົ້າ ບໍ່ ເວົ້າຊື່ໆນີ້ແຫຼະ ບໍ່ໄດ້ ໃຜຊິກ້າ ນັ້ນແຫຼະ ເຖິງນ້ອງເພິ່ນຊັກໃຫ້ ຂ້ອຍກໍບໍ່ກ້າດອກ ແມ່ນ ລູກເມຍເຮົາຊິຄິດແນວໃດ ແມ່ນ ພໍ່ແມ່ພີ່ນ້ອງ FC ເພິ່ນຊິຄິດແນວໃດ ເຈົ້າ ເພິ່ນເວົ້າໃຫ້ຢູ່ເຈົ້າ ມີຢູ່ເດ້ ເພິ່ນເວົ້າຂ້ອຍເມື່ອວານນີ້ ຢ່າແລະ ເພິ່ນຊິຄິດແນວໃດ ຢ້ານແຕ່ໄປແຊອ້າຍຂ້າງຫຼັງນັ້ນແຫຼະເນາະ ເພິ່ນເວົ້າວ່າຂ້ອຍນີ້ສະໜິດກັບນ້ອງ ແຕ່ຈິງເປັນພິເສດ ເພິ່ນວ່າ ສະບາຍດີເດີ ຂ້ອຍວ່າແລ້ວແຕ່ຊິຄິດ ຂ້ອຍວ່າສະບາຍດີລຸງ ແລ້ວແຕ່ຊິຄິດ ຖືວ່າຂ້ອຍບໍ່ໄດ້ມີຫຍັງຫັ້ນນະ ໃນຄອມເມັນນະ ພີ່ນ້ອງເອີຍ ແຕ່ເພິ່ນມີອະຄະຕິກັບຂ້ອຍຫັ້ນແຫຼະ ຂ້ອຍຮູ້ຢູ່ ຄົນບໍ່ດີ ມັນເຄີຍມີປະຫວັດເປັນແບບນັ້ນ ແມ່ນ ຜິດປ້ອງນ້ຳເທື່ອນີ້ກໍຊົ່ວໝົດປີ ແມ່ນ ແຕ່ວ່າຂ້ອຍເຮັດຜິດ 100 ເທື່ອນັ້ນ ບໍ່ຫຼຸດອອກມາກໍບໍ່ເປັນຫຍັງບໍ່? ແນວ ອ້າວ ກໍຊ່າງເວົ້າໃສ່ ເຂົາເກັບຄວາມລັບໄດ້ ແນວເອີຍ ກໍບໍ່ເປັນຫຍັງ ຄວາມລັບບໍ່ມີໃນໂລກນະ ເຈົ້າເວົ້າໃສ່ໃຜວະຍາວ ເຈົ້າເວົ້າໃສ່ໃຜ? ເອົາ ຈັກໃຜແຫຼະ ຈັກໃຜແຫຼະ ບໍ່ ແຕ່ອອກຮ້ອນແລ້ວເດ້ ເນາະ ອອກຮ້ອນເດ້ ນ້ອງກິນນ້ຳຫວານບໍ່ແຊບ ເນາະ ເຫັນບໍ່ນ້ອງລາວວ່າຄວາມລັບບໍ່ມີໃນໂລກລາວວ່າ ແມ່ນຄວາມລາວ ເນາະ ຄວາມລັບບໍ່ມີໃນໂລກເຮົາວ່າເນາະ ເພາະສະນັ້ນເຮັດຫຍັງໄວ້ກໍຮັບກຳເອົາເນາະ ວ່າຫຍັງເນາະ ແມ່ນ ດຽວມັນກໍຄ່ອຍແຜ່ວດອກ ມາຫຍອກເດີພີ່ນ້ອງເອີຍເນາະ ນ້ອງອັນນີ້ຕົກໃຈດີເດ້ຫະ ລາວຕົກໃຈວ່າຊິໄປເວົ້າຫຍອກກັນຊິໄດ້ນັ່ງເອີຍ ໄດ້ເຮັດແຕ່ເຊົ້າເລີຍ ຮະ ເຮັດແຕ່ເຊົ້າພຸ້ນເນາະ ໂດຍ ພັກຜ່ອນຕອນໄປຊື້ກະດູກໝູ ຊື້ກະດູກໝູມາເຮັດຫຍັງນະ? ມາກິນ ກິນກັບ ໜໍ່ໄມ້ບໍ່? ກິນນຳກັນເນາະ ກິນ ບໍ່ ແມ່ເດ້ ຄືວ່າລຸງຊິເມືອບໍ່ມື້ນີ້? ແຊບຫຼືບໍ່? ບໍ່ໄວ້ໃຈໃຜເລີຍ ມື້ຄືນວ່າບຸນວັນປ່າຕົ້ມມັນວ່າມາມ່າໃສ່ໝູໃຫ້ຂ້ອຍກິນມື້ຄືນນີ້ ຈັກຊິເປັນນຳໂຕໃດ ຂ້ອຍຍັງວ່າຢູ່ເດນີ້ນະ ໝູເນົ່າບໍ່ຈັກເຄີຍ ທ້ອງເສຍໝົດຄືນ ແຕ່ຊຸເຈົ້າຄືບໍ່ເປັນຫຍັງ ຄັນວ່າຊັ້ນເນາະ ບໍ່ໄດ້ເປັນຫຍັງ ບໍ່ ບໍ່ໄດ້ເປັນຫຍັງ ຍັງບໍ່ໄດ້ຖ່າຍຢູ່ ເປັນນຳເຈົ້າກິນຜັກອັນນັ້ນມາຈັກແຊ່ໄວ້ດົນ ເປັນຜັກອັນນັ້ນມາຈັກຂັບຖ່າຍ ຜັກ ນະ ມັນບໍ່ແມ່ນຂັບຖ່າຍບໍ່ຍາວນີ້ ມັນເຈັບ ມັນທ້ອງເສຍ ລາວຂັບຖ່າຍອອກ ໂອ້ ທຸກຄົນກໍໂພດ ເຫັນວ່າກໍເຮັດເອົາຂ້ອຍບໍ່ໄດ້ຫຼັບໄດ້ນອນ ຈັດບໍ່ເຜັດຫຼາຍຈັກ ບໍ່ ບໍ່ກ່ຽວ ຂ້ອຍວ່າມັນບໍ່ກ່ຽວດອກກັບຜັກໜາມຜັກຫຍັງ ບໍ່ກ່ຽວ ຂ້ອຍໄປກິນຫຍັງມາ ຂ້ອຍຕອນເລິກມານີ້ ຂ້ອຍໄປຊອກຫາອົບໄກ່ເຈົ້ານັ້ນ ມື້ຄືນນີ້ ມາວ່າຜົມໄປຖ້ວຍ ອົບໄກ່ໃສ? ເອົາ ອັນວ່າ ອັນຂະຫຍະໄກ່ເຈົ້ານີ້ ໂອ້ ມັນກໍເຈັບແລ້ວ ໄປຮອດໃສຮອດຢາເລີຍ ວ່ານັ້ນກໍໄປ ໂຕມັນຈະໄປເກີດນະ ເນາະ ພີ່ນ້ອງເອີຍ ຊິເມືອມື້ນີ້ບໍ່? ຈ້ຳກິນເທົ່ານັ້ນບໍ່? ແຕ່ຂ້ອຍບໍ່ຮູ້ວ່າຂ້ອຍກິນຫຍັງມື້ວານ ແຕ່ວ່າຂ້ອຍຄືທ້ອງເສຍແທ້ ເຈົ້າຊິເມືອມື້ນີ້ບໍ່ລຸງ? ໂດຍ ໂດຍ ເມືອກັບບໍ່ຕູນ ນີ້ອອກຈາກນີ້ກໍເມືອແຫຼະ ເດີນທາງໄດ້ບໍ່? ແມ່ນ ເພື່ອຮອດມື້ຄືນ ວ່າມັນບໍ່ພໍຫຍັງ ຫ້ອງນ້ຳກໍມີແຕ່ວ່າຊິສັ່ງໃຫ້ບໍ່ບຸນນະ ມາໃຫ້ເພິ່ນ ເພາະວ່າຂ້ອຍເມືອແລ້ວ ມື້ອື່ນຂ້ອຍກໍຊື່ນມາແລ້ວ ເອົ້າ ມານອນຄືນດຽວ ໂດຍ ເອົ້າ ເມືອ ຂ້ອຍມີວຽກ ເມືອອັນຢາມບໍ່? ບໍ່ແມ່ນ ຂ້ອຍມີວຽກ ອັນເອື້ອຍລາວຝາກເງິນມາໃຫ້ຂ້ອຍໄປມອບໃຫ້ນ້ອງ ຫຍັງ ອັນເປັນເປ້ຍເດ້ ໃຜກໍ ບ້ານນາຄຳໃຕ້ໄດ້ບໍ່ຍາວ? ອໍ ອັນໃຜເດ້ບາດນີ້? ເອົ້າ ນ້ອງດີບໍ່? ຄອບຄົວນ້ອງດີບໍ່? ຄອບຄົວນ້ອງດີ ແຕ່ວ່າເປັນ ນ້າສາວລາວ ນ້າສາວລາວບໍ່? ລາວຜູ້ເປັນເປ້ຍ ນ້າສາວເປັນຜູ້ເປັນເປ້ຍເດ້ ເຈົ້າກໍຊິແວະແລ້ວ ເຈົ້າຊິຂຶ້ນມາເລີຍ ເອົາອື່ນບໍ່? ແມ່ນ ຕອນນະ ເຈົ້າວ່າລາວເມືອນີ້ ລາວແວະເດີ ຈັກແລ້ວລາວຮອດແຕ່ເວັນ ໂອ້ຍ ກ້ວຍນະ ຈັກຊິເອົາຫຍັງ ຢູ່ເຮືອນນີ້ກໍຢູ່ໝ່ອງພັກນີ້ກໍບັກຫຼາຍໜຶ່ງເນາະ ບໍ່ຍາວເນາະ ເອົາຢູ່ ຖ້າມີລົດໃຫຍ່ເມືອ ແມ່ນຢູ່ ຄັນຍະ ເອົາເມືອໃຫ້ເມຍທອດນະ ແຕ່ວ່າ ອັນນີ້ ໂອ້ ໄປວານນີ້ກ້ວຍສວນນັ້ນນະ ສຸກຄາເຄືອເຕັມຢູ່ ມີນະ ນີ້ແຫຼະນີ້ ໄດ້ແຕ່ກ້ວຍສຸກ ບໍ່ມີກ້ວຍແກ່ ໄດ້ແຕ່ດອກເຍອະ ບໍ່ເປັນຫຍັງ ແລ້ວ ເລະໄວ້ແລ້ວ. ຖ້າວ່າຄືມີລົດໃຫຍ່ ມີລົດໃຫຍ່ເມືອ ຂ້ອຍກໍຊິເອົາຢູ່ ເມືອໃຫ້ເມຍທອດ. ເອີ ມັນລຸ້ນກໍໄດ້ ເມືອໃຫ້ພໍ່ເຖົ້າກິນພີ່ນ້ອງ. ແຕ່ວ່າມື້ນີ້ບໍ່ ຫ້ວຍ ລົດຈັກເມືອນີ້ຈັກໂລຄືກັນແຫຼະຂ້ອຍ. ພໍ່ຍາວກໍເມືອບໍ່? ເມືອ ມື້ນີ້ນະ. ຮະ? ມື້ເຈົ້າກໍເມືອໄປອະ? ເມືອເຮືອນນີ້ນະ. ສິ້ນເດືອນພຸ້ນແຫຼະຂ້ອຍນະ ຊິເມືອ ເມືອງ່າຍດອກ. ຍັງບໍ່ໄດ້ເຄຍກັນໃນເລື່ອງເມື່ອກີ້. ເຄຍຫຍັງນະ? ບໍ່ເຄຍ ຍັງບໍ່ໄດ້ເຄຍຢູ່ ເວົ້າ ຄືເວົ້າໃສ່ຂ້ອຍເມື່ອກີ້. ເວົ້າຫຍັງນະ? ເອົາ ເວົ້າວ່າຄົນເຮັດຊົ່ວ 100 ເທື່ອ 1000 ເທື່ອກໍບໍ່ຫຼຸດກໍບໍ່ເປັນຫຍັງນະ. ເວົ້າໃສ່ໃຜ? ເວົ້າໄດ້ກໍຢູ່ນີ້. ເຈົ້າໄປເຮັດຫຍັງຕິ? ເອີ ບໍ່ໄດ້ກໍຢືນຢູ່ຄືກັນ. ເວົ້າໃສ່ໃຜ? ຈັກວ່າ ຂ້ອຍເຮັດກິນເທື່ອ ຂ້ອຍໃສ່ແປ້ງນົວຫຼາຍ ຊິກໍຜິດບໍ່? ຖາມເຈົ້າແດ່. ຈັກວ່າເຈົ້າໃສ່ແປ້ງນົວຫຼາຍແລ້ວເຈັບທ້ອງນະ. ໂອ້ ມື້ຄືນນີ້ລາວບໍ່ໄດ້ເຮັດໃດ. ເອີ ເຮັດ ມື້ຄືນບໍ່ບຸນໄດ້ເປັນຄົນເຮັດ. ຊິເອົາປາດຸກກິນກ່ອນ ໃຫ້ຄົນເມືອນະ. ໂອ້ຍ ເຮັດຫຍັງຕາຍ ເຮັດດອກ ເວລາຂ້ອຍຢູ່ບໍ່ເຮັດເນາະ. ບ້າ ບໍ່ເຮັດໄດ້ໃດລຸງ ໜຶ້ງເຂົ້າລ້າງຖ້ວຍມື້ເຊົ້ານີ້. ແມ່ນຢູ່ດອກ ມັນບໍ່ໄດ້ຖຽງຕົວນັ້ນນະ. ເອີ ເອົາ ເຮັດ ຕົວນັ້ນນະ ບໍ່ຖຽງ. ເຮັດບໍ່ລະ? ເຮັດຢູ່. ນີ້ ມື້ວານນີ້ກໍເອົາຟືນເມືອຫັ້ນນະ. ລູກຊຳເຈົ້າບໍ່ມີແລ້ວຫວາ? ໂອ້ຍ ເອົາລົງອີກຜູ້ດຽວອີກ. ເດັກນ້ອຍຕາແຕກແລ້ວ ຈັກໄປທາງໃດ. ຂ້ອຍຊິເມືອປະບໍ່ເພິ່ນກ່ອນ ໃຫ້ລາວນັ່ງໄຫ້ເບິ່ງ ຂ້ອຍຊິເອົາຢູ່ບໍ່. ຫຶ ນັ່ງໄຫ້ຫຍັງນະ? ເອົ້າ ຄືວ່ານັ່ງໄຫ້ດູ? ເອົາ ຊິຕາຍມາກະລຸງຊ່ອຍແດ່. ເອີ ເອີ ເພິ່ນວ່າຂ້ອຍເມືອບ້ານແລ້ວເພິ່ນຊິຢູ່ກັບໃຜ? ເອົ້າ ຂ້ອຍວ່າໝູ່ຢູ່ລາວບໍ່ຫຼາຍ ຂ້ອຍວ່າເນາະ. ເອີ ເອີ ລາວຕື່ນແລ້ວບໍ່? ຍັງ ຍັງ. ເອົາ ຕັ້ງດີເນາະ. ໂອ້ ຕາຍ ຕື່ນສວຍບໍ່? ຕື່ນສວຍກະຈັດວິວເພິ່ນລາວອີກໃຫ້ອີກດອກ. ເປັນໄດ້ວິວລາວ ຂ້ອຍບໍ່ເຫັນເດ້ງຂຶ້ນເລີຍ ຊ່ອງນະ. ພໍໆກັນແລ້ວກັບຂ້ອຍຕິ. ມາອີກແລ້ວ ມາອີກແລ້ວ. ເອີ ເປັນໄດ້ດູ. ນີ້ ເອົາລົງນີ້ລົດນີ້ ລົງນີ້ລົດເດ້ນີ້. ໃຊ່ ກັບໄປພຸ້ນນະ. ເພິ່ນເອົາທໍ່ລົງແລ້ວບໍ່? ຍັງຢູ່ເດ້. ເອົ້າ ຍັງຢູ່. ເພິ່ນຊິເອົາລົງມື້ໃດນີ້? ແຊບຢູ່ບໍ່ນາງນ້ຳນະ? ແຊບ. ເມືອກັບບໍ່ຕູນບໍ່? ໂດຍ. ເອີ ຈິງຕັງ ຈິງຕັງ. ບໍ່ຕູນລະຊິເມືອ ມັນເກີດລູກລາວຕິເນາະ. ເອົາຂຶ້ນມາໃໝ່ພີ່ນ້ອງ. ບໍ່ຍາວ ຍັງບໍ່ໄດ້ເມືອພີ່ນ້ອງເອີຍເນາະ. ທຳເຮັດຄລິບຢູ່ເຊໂປນກ່ອນ ຈັກວ່າວັນທີ 1 ພຸ້ນແຫຼະ ວ່າໄວ້ອີກອາທິດໜຶ່ງນະພີ່ນ້ອງເອີຍເນາະ. ມາຮອບນີ້ຊິດົນຢູ່ພີ່ນ້ອງເອີຍ. ເສື້ອຜ້າກໍຊິຊັກ ໂດຍ ເມືອກໍຊິຕາກໄວ້ເນາະ. ບໍ່ຍາກດອກພີ່ນ້ອງເອີຍເນາະ. ຍາກດອກ ໄດ້ຢູ່ ສະອອນໝູ່ຢູ່ເຮົາ ຊັກເສື້ອຜ້າເອງກໍເປັນ. ເອົ້າ ໃຜໃສ່ຊັກໃຫ້ເຈົ້າ? ເຈົ້າມາຢູ່ແຕ່ເຫິງຕິ? ຂ້ອຍຈ້າງເອົາໄດ້ທີ່ເກົ່ານະ ເອື້ອຍອາລົມດີ. ແຕ່ມື້ນັ້ນຂ້ອຍຊັກ ຂ້ອຍຍອມຮັບເລີຍ ຂ້ອຍເມື່ອຍແຮງ ຂ້ອຍບໍ່ໄດ້ຊັກເສື້ອຜ້າເອງ 10 ປາຍປີແລ້ວ. ກໍບໍ່ແມ່ນວ່າລ່ຳລວຍຫຍັງດອກ ແຕ່ມັນບໍ່ເຄີຍເຮັດຊີ້ນະ. ແນວໃດຂ້ອຍບໍ່ເຮັດ ຂ້ອຍກໍບໍ່ເຮັດອີກເດ້. ຊັກຢູ່ຂ້ອຍນະ. ເນຍ ໂຕນີ້ໃສ່ ຂ້ອຍໃສ່ສາມເທື່ອເລີຍໂຕນີ້. ແຕ່ບໍ່ກ້າໃກ້ສາລານະ ເປັນສາລາເໝັນເດ້. ຊັກຢູ່ ນ້ອງເດ້ຊິແມ່ນ ແຕ່ກະໂຕເອງ. ພວກເສື້ອຜ້າໜ້າແພນີ້ ສ່ວນມາກກໍບໍ່ຄ່ອຍໄດ້ຊັກດອກ ສ່ວນມາກກໍມີແຕ່ເມຍແຫຼະຂ້ອຍນະ. ແຕ່ເມຍແຫຼະ. ແຕ່ວ່າມາພີ້ມັນຈຳເປັນເດ້ ບໍ່ມີເມຍ ກໍຕ້ອງຊັກເອງນະ. ຊັກກໍພໍສ່ຳນັ້ນແຫຼະ ຊັກກໍສ່ຳຈຸ່ມນ້ຳເອົາຊື່ນະ ຂ້ອຍຊັກເສື້ອຜ້ານະ. ເອົ້າ ລາວວ່າລາວຊິບໍ່ໃສ່ແຟັບ ລາວຊິໃສ່ແຕ່ຢາ ມີຢາປັບຜ້ານຸ່ມລາວວ່າ. ຕັດບົດເລີຍ. ເອີ ບໍ່ຕ້ອງຂະยี້ບໍ່? ບໍ່ ໃສ່ແຕ່ຢາປັບຜ້ານຸ່ມໄປຕາກເລີຍລາວວ່າ. ຕັດບົດເລີຍ ເບິ່ງກວ່າແຕ່ເມື່ອກໍເຫັນນີ້ ຫອມກຸ້ມຄືເກົ່ານະ. ເອີ ຄືແບບວ່າຄືຟືນນີ້ ຄືມັນມີຫຼາຍຊີ້ກະ ແຕ່ລະປີກໍຕ້ອງເຮັດຂູດໃໝ່ຕະຫຼອດບໍ່ນະ? ໂດຍ ອັນນີ້ກໍໝົດແລ້ວ ຄັນບໍ່ໄດ້ເຮັດ ແບບວ່າຂູດໃໝ່. ປີນີ້ແບບວ່າຟືນຢູ່ໄຮ່ກະ ເວລາຈູດແລ້ວກະກອງຟືນຢູ່ໄຮ່ກະມາ. ເວົ້າງ່າຍໆຄື ແບບນີ້ເອົາໄວ້. ເອີ ຄືເວົ້າງ່າຍໆຄືອັນນ່າ ຕ້ອງໄດ້ຫາໃຊ້ ປະໃຫ້ມັນຫ້າວກ່ອນບໍ່? ໂດຍ ເພາະວ່າ ຈູດໄດ້ເດີນີ້ນະ. ຈູດໄດ້ແລ້ວບໍ່? ເອີ ແຕ່ວ່າເຮົາຊິເຜົາຫຍັງມັນຊ້າ. ໄມ້ຢາງໂບງນະ ມັນໄໝ້ໄວ ໄມ້ຢາງໂບງນະ ມັນ ໄວ ຄັນມັນແຫ້ງ. ເພາະວ່າທາງເພິ່ນນັ້ນຕ້ອງໃຊ້ຟືນພີ່ນ້ອງເອີຍເນາະ. ແບບວ່າໃຊ້ຖ່ານມັນບໍ່ໄຫວ ມັນຄືເວົ້າຫັ້ນແຫຼະ ທາງເຮົາກໍຢາກໃຊ້ຢູ່ຟືນ ແຕ່ມັນບໍ່ມີ. ອາເກີຍ ບໍ່ມີແລ້ວວ່າ ໃຊ້ຄຳນີ້ໄດ້ຈັ່ງໃດ ບໍ່ມີ ບໍ່ມີເດ້ລຸງເອີຍ. ບໍ່ມີແລ້ວ ລາວຂອງລາວຢູ່ໃນເມືອງເດ້ ລາວບໍ່ໄດ້ໄປຫາລາວ. ບໍ່ໄດ້ມີເດ້ ມີແຕ່ໄມ້ເສດ ອັນວ່າເຮັດເຮືອນນະ ຢູ່ເຮືອນ. ຄັນຢູ່ເຂດບ້ານເຮົາລະມີລຸງ. ບໍ່ມີໃດ ຢູ່ນາຂ້ອຍພຸ້ນ ບໍ່ມີຂ້ອຍນະ. ແຕ່ວ່າລາວ ບ່າວຍາວລາວຢູ່ໃນເມືອງບໍ່? ມີແຕ່ໄມ້ເສດເຮືອນທີ່ວ່າເພິ່ນເຮັດຫັ້ນແຫຼະ ເພິ່ນມ້າງ ພໍໄດ້ໃຊ້ຢູ່ ຟືນກໍພໍໄດ້ໃຊ້ຢູ່ຕອນນີ້ ເສດ ມັນໃຫຍ່ໆ ຊິເດ້ ສະນາງໃຫຍ່ໆ ຊິເຮົາຕ້ອງຜ່າບໍ່ ຫຼືວ່າບໍ່ຜ່າ? ຈຸເລີຍບໍ່? ຈຸເລີຍ ແບບນີ້ມັນດັງໄຟຢູ່ຕາລາງເດ້ ຈຸເລີຍ. ຈຸໄອ້ຫົ່ມໄວ້ຫັ້ນແຫຼະຕິ. ໂດຍ. ຈຸຫົ່ມໄວ້ຫັ້ນແຫຼະ ໃຫຍ່ຫຼາຍກໍບໍ່ດີ ນ້ອຍຫຼາຍກໍບໍ່ດີ ພີ່ນ້ອງເນາະ. ໜຶ້ງເຂົ້າກັບເຂົ້າດຽວໄດ້ສຸມ ເຂົ້າດຽວກໍໄດ້ສຸມ ນ້ອຍຫຼາຍກໍ. ເຮືອນອັນນີ້ຕັ້ງແຕ່ເຫິງແລ້ວບໍ່ລະ? ເຮືອນນີ້ບໍ່? ຕັ້ງ 4 ປີ ແຕ່ມັນແລ້ວ 2 ປີ. ເຮືອນເກົ່າເຮັດຕາມຕົງ. ເວົ້າໄດ້ໄໝ? ຮະ? ລຸງລະຖາມຢູ່ ເປັນຫຍັງນະ? ເນາະ ຂ້ອຍກໍຖາມເລື່ອງເຮືອນ ເຈົ້າຢູ່ເວົ້າຫຍັງ ຢູ່ເວົ້າເລີຍເນາະ ບໍ່ຫຍັງເນາະ. ໂດຍ. ມື້ນີ້ບໍ່ແມ່ນຂ້ອຍຈະເວົ້າແລ້ວ ຂ້ອຍເມື່ອຍອີ່ຫຼີມື້ນີ້ ອາໄສເອົານຳໝູ່ຊິໄດ້ມື້ນີ້ນະ. ໂອ້ຍ ຊິເວົ້າແຈ້ງຊະ. ເປີດບໍ່ຫຍັງກະ? ເປີດແລ້ວ. ກິນນ້ຳຫວານ ເຊົ້ານີ້ ບໍ່ຫວານຊິກິນ ເດ້ລະວ່າເຮີ້ຍ. ເຕັ້ນເຕັ້ນນະ. ເວົ້າລາວຕິ ບາກກະເບາະລາວ ພີ່ນ້ອງເອີຍເນາະ. ເອົາບາກລາວເທື່ອ. ເອົ້າ ສະແດງວ່າລຸງເຮີມເມືອມື້ນີ້ບໍ່ໄດ້ກິນແລ້ວເນາະ ອັນເວົ້າກັນນະ. ເອົາເລີຍ ເອົາເລີຍ ທ້ອງມັນມີຄວາມ ເອົາ ມີແຕ່ວ່າ ເຈົ້າຊິລ້ຽງຫຍັງບໍ່ຫຍັງ? ຂ້ອຍຊິລ້ຽງ ອັນນ່າ ຈຸ່ມ ໝູກະທະບໍ່? ຈຸ່ມຊະ ໝູກະທະມັນຫຍຸ້ງຍາກ. ໂອ້ ໂດຍ ເອົາ ກິນໃຫ້ນ້ອງໆເພິ່ນກິນເນາະ. ຮະ? ເດ້ ສາລາ ສາເລີໄດ້ໄປ ສາລານີ້ແຫຼະ ຕອນແລງເດີ. ໂດຍ. ຢ່າພະ ບໍ່ມີວຽກ ຢ່າໄປ ບໍ່ໄດ້ເຮີ້ຍ ຢູ່ນີ້ໄດ໋ ກິນຢູ່ນີ້ໄດ໋ ກາງຄືນ ຕອນແລງ ຍັງວ່າ ປະມານ 4 ໂມງ 5 ໂມງນີ້ນະ. ໂດຍ. ທາງນ້ອຍຕາແຕກ ອັນກັບມາແຕ່ໂຮງຮຽນກ່ອນ ພີ່ນ້ອງເອີຍ. ຕາແຕກ ກິນຜູ້ດຽວ. ກໍເດັກນ້ອຍ ເດັກນ້ອຍມາແຕ່ ແມ່ນເບິດແລ້ວ ໂຮງຮຽນ ແລ້ວກໍຈັ່ງວ່າກັນເນາະ. ໂດຍ ເອົາ ສະບາຍດີເດີ ໂດຍ ສະບາຍດີ. ເມືອບ້ານ ພໍດີເງິນຢູທູບອອກ ພີ່ນ້ອງເອີຍເນາະ ລຸງເອີຍ ເງິນຢູທູບອອກແລ້ວຊິລ້ຽງນ້ອງໆເພິ່ນ. ໂອ້ຍ ບໍ່ແລ້ວອີກ. ເຮັດຫຍັງກິນແມ່? ຕົ້ມເຂົ້າ. ຮະ? ເຂົ້າຈ້າວ. ໂອ້ ເຂົ້າຈ້າວ. ຄືບໍ່ໜຶ້ງເອົາ? ໜຶ້ງເຂົ້າໜຽວ ນີ້ເຂົ້າຈ້າວ. ເອົາ ໜຶ້ງເຂົ້າຈ້າວກໍໄດ້ ໜຶ້ງກໍໄດ້ ເຂົ້າຈ້າວກໍໜຶ້ງໄດ້ຄືກັນ. ເອົາເລີຍແມ່ ເອົາເລີຍ ດຽວຈັ່ງວ່າກັນ. ເອົາ ພີ່ນ້ອງເອີຍ ຢູ່ດີມີແຮງເນາະ ເບິດຄູ່ສູ່ສູ່ຄົນ ສົ່ງໝານລ່ຳລວຍເດີພີ່ນ້ອງເນາະ. ເອົາ ແລ້ວຄລິບນີ້ບ່າວຍາວຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນ. ດຽວໄປອັບເດດເບິ່ງຫ້ອງນ້ຳຫ້ອງໃນທາງຄອບຄົວນ້ອງ ນ້ອງກໍ ຮຶບ ນ້ອງອັນນ່າ ຂອງມີກ່ອນພີ່ນ້ອງເນາະ. ແລ້ວລະເນາະ ໄປ ເອົາ ສົ່ງໝານລ່ຳລວຍເບິດຄູ່ສູ່ສູ່ຄົນເດີພີ່ນ້ອງເດີເນາະ ພີ່ນ້ອງເອີຍ. ກ້ວຍເພິ່ນຕັດມາຂາຍ.